ບົວລອຍມາກະທົບ 10 ແຂວງ ພາກໄປສີ່ຊີວິດ ແລະ ອີກສີ່ຄົນຍັງຫາບໍ່ພົບ. ສະໜັບສະໜູນໂດຍ ເປັບຊີ. ໃນຕົ້ນອາທິດນີ້, ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ຈັດກອງປະຊຸມໜຶ່ງຂຶ້ນ ເພື່ອປຶກສາຫາລືການແກ້ໄຂຜົນກະທົບໄພນ້ຳຖ້ວມທີ່ເກີດຂຶ້ນຈາກພາຍຸໃນປີ 2025 ເປັນຕົ້ນ ພາຍຸວຸດທິບ, ວິພາ ແລະ ບົວລອຍ ແລະ ລົມພາຍຸແມັດໂມ ໂດຍການເປັນປະທານຂອງທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ພ້ອມດ້ວຍບັນດາທ່ານຮອງລັດຖະມົນຕີ, ຜູ້ຕາງໜ້າບັນດາກະຊວງ, ອົງການທີ່ກ່ຽວຂ້ອງຂັ້ນສູນກາງ ແລະ ຄະນະກຳມະການໄພພິບັດຂັ້ນສູນກາງເຂົ້າຮ່ວມ. ຂໍ້ມູນໃຫ້ຮູ້ວ່າ ຈາກພາຍຸທີ່ເຂົ້າມາ ສປປ ລາວ ໃນປີ 2025 ເປັນຕົ້ນ ພາຍຸວຸດທິບ, ວິພາ ແລະ ບົວລອຍ, ໂດຍສະເພາະຜົນກະທົບຈາກພາຍຸບົວລອຍທີ່ພັດຜ່ານເຂົ້າມາ ສປປ ລາວ ໃນລະຫວ່າງວັນທີ 29 ກັນຍາ ຫາວັນທີ 4 ຕຸລາ 2025 ເຮັດໃຫ້ເກີດມີຝົນຕົກຫຼາຍ ແລະ ນ້ຳຖ້ວມຢູ່ 10 ແຂວງ ຄື ໄຊຍະບູລີ, ຫົວພັນ, ຊຽງຂວາງ, ບໍລິຄຳໄຊ, ໄຊສົມບູນ, ວຽງຈັນ, ນະຄອນຫຼວງວຽງຈັນ, ສະຫວັນນະເຂດ, ຈຳປາສັກ ແລະ ແຂວງອັດຕະປື, ເຊິ່ງໄດ້ສົ່ງຜົນກະທົບຕໍ່ 34 ເມືອງ, 131 ບ້ານ, 632 ຄົວເຮືອນ, 3,118 ຄອບຄົວ, ມີຜູ້ເສຍຊີວິດສີ່ຄົນ ຢູ່ແຂວງບໍລິຄຳໄຊ, ໄຊສົມບູນ, ສະຫວັນນະເຂດ ແລະ ຫົວພັນ ແຂວງລະໜຶ່ງຄົນ, ສູນຫາຍສີ່ຄົນ, ຊຽງຂວາງສອງຄົນ, ຫົວພັນໜຶ່ງຄົນ ແລະ ນະຄອນຫຼວງວຽງຈັນໜຶ່ງຄົນ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນຊຶ່ງກັນແລະກັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ, ພ້ອມທັງລາຍງານບາງວຽກງານທີ່ຕິດພັນກັບຂະແໜງການຂອງຕົນ. ເຊິ່ງຜູ້ຕາງໜ້າກະຊວງອຸດສາຫະກຳ ແລະ ການຄ້າ ໄດ້ລາຍງານໃຫ້ຊາບກ່ຽວກັບສະພາບການຕິດຕາມກວດກາຄວາມປອດໄພຂອງບັນດາເຂື່ອນໄຟຟ້າ ແລະ ການບໍລິຫານຈັດການນ້ຳໃນເຂື່ອນ. ເຫັນວ່າປັດຈຸບັນ ບັນດາເຂື່ອນໄຟຟ້າໃນທົ່ວປະເທດ ແມ່ນຮັບປະກັນຄວາມປອດໄພດີ, ລວມທັງການບໍລິຫານຈັດການນ້ຳໃນເຂື່ອນ ແລະ ໄດ້ເອົາໃຈໃສ່ກະກຽມແຜນຮັບມືຕໍ່ພາຍຸທີ່ຈະເຂົ້າມາໃນຕໍ່ໜ້າເປັນຢ່າງດີ. ໃນໂອກາດດຽວກັນ, ທ່ານຮອງນາຍົກລັດຖະມົນຕີ ພົນເອກ ຈັນສະໝອນ ຈັນຍາລາດ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ພ້ອມທັງເນັ້ນໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ຕໍ່ບາງວຽກງານສຳຄັນ ເປັນຕົ້ນ ສືບຕໍ່ເອົາໃຈໃສ່ກອບກູ້ ຊ່ວຍເຫຼືອປະຊາຊົນຜູ້ປະສົບໄພຢ່າງທັນການ, ເອົາໃຈໃສ່ຟື້ນຟູພື້ນຖານໂຄງລ່າງໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ໂດຍສະເພາະຂົວ, ເສັ້ນທາງຄະມະນາຄົມໃຫ້ສາມາດນຳໃຊ້ໄດ້, ສືບຕໍ່ເອົາໃຈໃສ່ຕິດຕາມສະພາບອາກາດທີ່ອາດຈະເກີດມີພາຍຸຫົວໃໝ່, ໃຫ້ມີລະບົບການແຈ້ງເຕືອນໄພລ່ວງໜ້າເຖິງປະຊາຊົນບັນດາເຜົ່າໃນພື້ນທີ່ທີ່ມີຄວາມສ່ຽງຢ່າງວ່ອງໄວທັນການ, ເພື່ອການກະກຽມຄວາມພ້ອມຮັບມືໄພພິບັດທີ່ອາດເກີດຂຶ້ນ, ພ້ອມທັງໃຫ້ກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ ເປັນເຈົ້າການກະກຽມກຳລັງ, ອຸປະກອນຕ່າງໆ ເພື່ອເຂົ້າຊ່ວຍເຫຼືອປະຊາຊົນໃນກໍລະນີຫາກເກີດໄພພິບັດ ແລະ ປະສົບໄພຕົວຈິງຢ່າງທັນການ. ໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ກໍຄືກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ສືບຕໍ່ປັບປຸງບົດລາຍງານການປະເມີນຜົນເສຍຫາຍ ແລະ ຄວາມຕ້ອງການໃນການແກ້ໄຂສຸກເສີນ ແລະ ການຟື້ນຟູໄລຍະຍາວ ເພື່ອນຳສະເໜີລັດຖະບານມີທິດຊີ້ນຳ, ປະສານສົມທົບຢ່າງໃກ້ຊິດກັບຄະນະກຳມະການຄຸ້ມຄອງໄພພິບັດບັນດາແຂວງ ໃນການເກັບຂໍ້ມູນຜົນກະທົບ ແລະ ຄວາມຕ້ອງການໃນການຟື້ນຟູແຕ່ລະໄລຍະ, ລວມທັງການກະກຽມຄວາມພ້ອມດ້ານຕ່າງໆ ຕໍ່ການປ້ອງກັນ ແລະ ຮັບມືກັບສະພາບໄພພິບັດທີ່ອາດເກີດຂຶ້ນ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ, ແຈກເງິນສົດທຸກມື້, ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.